ກົມອະນາໄມ ແລະ ສົ່ງເສີມສຸຂະພາບ ຮ່ວມກັບກົມປິ່ນປົວ ແລະ ຟື້ນຟູໜ້າທີ່ການສຸຂະພາບແມ່ ແລະ ເດັກ ມະຫາວິທະຍາໄລວິທະຍາສາດສຸຂະພາບ ຄະນະແພດສາດ ກະຊວງສາທາລະນະສຸກ ໄດ້ຈັດກອງປະຊຸມປຶກສາຫາລືແຜນງານບົດສະຫຼຸບນະໂຍບາຍຄູ່ມື ແລະ ການແນະນຳໃນການປ້ອງກັນ ແລະ ຫຼຸດຜ່ອນພາວະເລືອດຈາງໃນແມ່ຍິງ ແລະ ກະແມ່ຍິງຖືພາ, ໄວໜຸ່ມ ແລະ ເດັກ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມປຶກສາຫາລືແຜນງານບົດສະຫຼຸບນະໂຍບາຍຄູ່ມື ແລະ ການແນະນຳໃນການປ້ອງກັນ ແລະ ຫຼຸດຜ່ອນພາວະເລືອດຈາງໃນແມ່ຍິງ, ແມ່ຍິງຖືພາໄວໜຸ່ມ ແລະ ເດັກໃນປະເທດລາວ ໄດ້ຈັດຂຶ້ນວັນທີ 26 ມັງກອນ 2026 ໂດຍເປັນປະທານຂອງ ດຣ. ກຽດເກສອນ ພາສີສົມບັດ ຮອງຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ, ດຣ. ນາງ ວຽງສາຄອນ ຫຼວງພະເດດ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ຮອງສາດສະດາຈານ ດຣ. ອາລົງກອນ ເພັງສະຫວັນ ຄະນະບໍດີຄະນະແພດສາດ ກະຊວງສາທາລະນະສຸກ, ເຊິ່ງກອງປະຊຸມດຳເນີນໂດຍສູນໂພຊະນາ, ມີຜູ້ຕາງໜ້າຈາກກົມອະນາໄມ ແລະ ສົ່ງເສີມສຸຂະພາບ, ກົມປິ່ນປົວ, ສູນໂພຊະນາການ, ສູນສຸຂະພາບແມ່ ແລະ ເດັກ, ມະຫາວິທະຍາໄລວິທະຍາສາດສຸຂະພາບ, ຄະນະແພດສາດ, ໂຮງໝໍສູນກາງຄູ່ຮ່ວມພັດທະນາ ແລະ ອົງການທີ່ບໍ່ຫວັງຜົນກຳໄລເຂົ້າຮ່ວມ. ກອງປະຊຸມມື້ນີ້ເປັນການລະດົມສະໝອງວ່າເຮົາຈະຈັດການເລື່ອງຂາດທາຍເຫຼັກເນາະ ໃນພະຍາດເລືອດຈາງ ກ່ຽວກັບການຂາດທາຍເຫຼັກ ມັນຈະເປັນຜົນແກ່ແມ່ແກ່ເດັກແນວໃດນະ. ກອງປະຊຸມມື້ນີ້ໄດ້ເຊີນວິຊາການຈາກຫຼາຍພາກສ່ວນເນາະ ຈາກຫຼາຍພາກສ່ວນ ທັງພາຍໃນ ແລະ ຕ່າງປະເທດ ເຂົ້າມາສົນທະນາກັນ ເພື່ອວ່າເຮົາຈະເຮັດຍຸດທະສາດວ່າເລື່ອງຕີຖອຍ ເລື່ອງການສະພາບການເລືອດຈາງໃນຂາດທາຍເຫຼັກໃນແມ່ ແລະ ເດັກເກີດໃໝ່ ແລະ ເດັກໃຫຍ່ພ້ອມ. ສາເຫດຍ້ອນອັນຫຼັກໆແມ່ນການຂາດທາຍເຫຼັກ ການຂາດທາຍເຫຼັກ ເພາະວ່າເລືອດຈາງນີ້ແມ່ນແມ່ມານໃນເຂດຕົວເມືອງ ຫຼືວ່າເຂດຊົນນະບົດກໍຕາມ ເຂົາບໍ່ຮູ້ວ່າເຂົາເຈົ້າຕ້ອງບົວລະບັດຕົນເອງແນວໃດ ເລື່ອງກິນອາຫານປະເພດໃດ ອາຫານທີ່ອຸດົມດ້ວຍທາດເຫຼັກມີຄືອາຫານແນວໃດ ແລ້ວກະມາກວດທ້ອງ ມາຝາກທ້ອງໄວເທົ່າທີ່ຈະໄວໄດ້ນະ ເຂົາເຈົ້າບໍ່ຮູ້. ເຊິ່ງວ່າການຂາດທາດເຫຼັກນີ້ ມັນບໍ່ໄດ້ເຮັດໃຫ້ເດັກນ້ອຍມັນເສຍຊີວິດ ບໍ່ໄດ້ເຮັດໃຫ້ແຕະຕ້ອງເລື່ອງຂອງວ່າຕ້ອງເຖິງຂັ້ນນອນໂຮງໝໍ, ແຕ່ບັນຫາກໍຄືມັນເຮັດໃຫ້ພັດທະນາການເດັກນ້ອຍນີ້ສູນເສຍ ໂດຍສະເພາະສະໝອງ. ອັນນີ້ແມ່ນອັນສຳຄັນຫຼາຍ. ຄືໃນວົງການແພດນີ້ ເຮົາມີອັນໜຶ່ງເຂົາເອີ້ນວ່າເປັນ 1000 ວັນ, ໝາຍຄວາມຕັ້ງແຕ່ຖືພາຈົນຮອດມື້ເກີດ ອອກໄປຮອດ 2 ປີ ອາຍຸ 2 ປີ ແມ່ນລວມທັງໝົດເປັນ 1000 ວັນ. ໃນ 1000 ວັນນີ້ແມ່ນສະໝອງເດັກນ້ອຍນີ້ພັດທະນາການນີ້ ມັນຕ້ອງການພັດທະນາການຕາມໄວເກນເຂົາ ແລະ ທາດເຫຼັກເປັນອັນໜຶ່ງທີ່ ອົງປະກອບໜຶ່ງທີ່ສຳຄັນທີ່ສຸດເນາະ. ກໍບໍ່ໝາຍຄວາມວ່າຕົວອື່ນບໍ່ສຳຄັນ, ແຕ່ທາດເຫຼັກສຳຄັນທີ່ສຸດ ເພື່ອໃນການພັດທະນາສະໝອງ. ຄຽງຄູ່ກັບການພັດທະນາສະໝອງນີ້ ບາງຢ່າງ ເຊິ່ງມັນມີງານວິໄຈຢູ່ໃນຕ່າງປະເທດແລ້ວເນາະ, ແມ່ນມະຫາໄລອອກສຟອດຂອງອັງກິດນະ ທີ່ເປັນເຮັດງານວິໄຈຢູ່ປະເທດເຄນຢາ. ເດັກນ້ອຍທີ່ມີຂາດທາດເຫຼັກ ເຮັດໃຫ້ພູມຄຸ້ມກັນ ຫຼັງຈາກໃຫ້ວັກຊີນນີ້ ມັນຈະບໍ່ດີ ຖ້າທຽບໃສ່ເດັກນ້ອຍທີ່ໄດ້ຮັບທາດເຫຼັກເປັນໄລຍະໆ ເສີມເຂົ້າໄປເພື່ອໃຫ້ພາວະຂາດທາດເຫຼັກບໍ່ເກີດຂຶ້ນໃນຮ່າງກາຍ, ພູມຄຸ້ມກັນໃນການໃຫ້ວັກຊີນຈະດີກວ່າ. ດາບສອງຄົມນະ. ສະນັ້ນ ເວລາເຮົາອອກການປິ່ນປົວນີ້ ເຮົາຈະເບິ່ງວ່າການປິ່ນປົວຂາດທາດເຫຼັກແມ່ນເຮົາຕ້ອງໃຫ້ທາດເຫຼັກ, ແຕ່ໃນທາງກົງຂ້າມ ພະຍາດທີ່ເປັນທາລັດຊີເມຍ ແມ່ນຫ້າມບໍ່ໃຫ້ທາດເຫຼັກ. ສະນັ້ນການປິ່ນປົວນີ້ແມ່ນເຮົາຕ້ອງໄດ້ເຮັດຄ່ອນຂ້າງລະອຽດເນາະ, ຄ່ອນຂ້າງລະອຽດ. ປັດຈຸບັນພະຍາດເລືອດຈາງໃນແມ່ຍິງ ແລະ ເດັກນ້ອຍ ເປັນບັນຫາດ້ານສາທາລະນະສຸກທີ່ສຳຄັນຂອງໂລກ, ໂດຍສະເພາະເດັກນ້ອຍ, ເດັກຍິງໄວໜຸ່ມ, ແມ່ຍິງໄວຈະເລີນພັນ, ແມ່ຍິງຖືພາ ແລະ ຫຼັງເກີດລູກ. ອົງການອະນາໄມໂລກ ຫຼື WHO ຄາດຄະເນວ່າ 40 ສ່ວນຮ້ອຍຂອງເດັກອາຍຸ 6 ຫາ 59 ເດືອນ, 37 ສ່ວນຮ້ອຍຂອງແມ່ຍິງຖືພາ, 30 ສ່ວນຮ້ອຍຂອງແມ່ຍິງອາຍຸ 15 ຫາ 49 ປີ ໃນທົ່ວໂລກເປັນພະຍາດເລືອດຈາງ. ປີ 2019 ສປປ ລາວ ມີຂໍ້ມູນປະຊາກອນທີ່ເປັນພະຍາດເລືອດຈາງ, ໃນນີ້ 49 ສ່ວນຮ້ອຍຂອງແມ່ຍິງຖືພາ, 39.2 ສ່ວນຮ້ອຍແມ່ຍິງທີ່ບໍ່ໄດ້ຖືພາ ແລະ 19 ສ່ວນຮ້ອຍແມ່ຍິງໄວຈະເລີນພັນ, ສ່ວນ 43 ສ່ວນຮ້ອຍແມ່ນເດັກນ້ອຍ. ກຸ່ມທີ່ມີຄວາມສ່ຽງສູງແມ່ນແມ່ຍິງຖືພາ ແລະ ເດັກນ້ອຍ, ໂດຍສະເພາະຜູ້ທີ່ອາໄສຢູ່ເຂດຊົນນະບົດທີ່ບໍ່ສາມາດເຂົ້າເຖິງສາທາລະນະສຸກ. ສາເຫດ ແລະ ປັດໄຈທີ່ປະກອບສ່ວນໃຫ້ມີພາວະເລືອດຈາງ ແມ່ນການຂາດທາດເຫຼັກ, ການຂາດສານອາຫານ, ການຂາດອາຫານ ແລະ ບັນຫາສຸຂະພາບທີ່ຕິດພັນ. ພະຍາດເລືອດຈາງສົ່ງຜົນກະທົບທາງລົບຕໍ່ການເຕີບໃຫຍ່, ນຳໄປສູ່ອາການອ່ອນເພຍ, ພູມຕ້ານທານຕ່ຳລົງ, ຮ່າງກາຍອ່ອນແອ, ຕິດເຊື້ອໄດ້ງ່າຍຂຶ້ນ, ເນື່ອງຈາກລະບົບພູມຕ້ານທານເຮັດວຽກບໍ່ໄດ້ເຕັມປະສິດທິຜົນ ແລະ ອາດກະທົບຕໍ່ການພັດທະນາດ້ານສະຕິປັນຍາ, ການຮຽນຮູ້ ແລະ ມີບັນຫາດ້ານພຶດຕິກຳໃນໄລຍະຍາວ, ໂດຍສະເພາະໃນເດັກພາວະເລືອດຈາງ, ເຮັດໃຫ້ຄວາມເຂັ້ມຂຸ້ນຂອງເຮໂມໂກບິນຕ່ຳໃນລະຫວ່າງການຖືພາ, ອາດສົ່ງຜົນກະທົບກັບແມ່ຍິງຖືພາ ແລະ ມີຄວາມສ່ຽງຕໍ່ແມ່ເພີ່ມຂຶ້ນ. ລັດຖະບານລາວມີເປົ້າໝາຍຫຼຸດຜ່ອນການເປັນພະຍາດເລືອດຈາງຂອງແມ່ ແລະ ເດັກ ແລະ ຫຼຸດຜ່ອນອັດຕາການຕາຍຂອງແມ່ ແລະ ເດັກ. ປັດໄຈສ່ຽງຫຼັກຂອງການເສຍຊີວິດຂອງແມ່ ຍ້ອນການຕົກເລືອດຫຼັງເກີດໃນແມ່ຍິງຖືພາທີ່ເປັນພະຍາດເລືອດຈາງ. ກະຊວງສາທາລະນະສຸກໄດ້ເຫັນຄວາມສຳຄັນໃນການປ້ອງກັນເພື່ອຫຼຸດຜ່ອນພາວະເລືອດຈາງໃນແມ່ ແລະ ເດັກ. ໃນການຫຼຸດຜ່ອນນີ້, ການຄັດກອງມີຄວາມຈຳເປັນຫຼາຍໃນການປ້ອງກັນ ແລະ ແກ້ໄຂໃຫ້ທັນເວລາ ເພື່ອຫຼຸດການກ້າວເຂົ້າສູ່ພະຍາດເລືອດຈາງ. ການຄັດກອງເຮັດໃຫ້ພົບແມ່ ແລະ ເດັກທີ່ມີພາວະເລືອດຈາງ, ເຊິ່ງລັດຖະບານຈຶ່ງຕ້ອງການເປັນເອກະພາບໃນການຈັດຕັ້ງນະໂຍບາຍ ເພື່ອໃຫ້ເປັນບຸລິມະສິດລະດັບຊາດ. ເພາະການທີ່ຈະບັນລຸໄດ້ບໍ່ແມ່ນພາກສ່ວນສະເພາະໃດໜຶ່ງ, ແຕ່ເປັນການຮ່ວມມືຂອງພາກສ່ວນກ່ຽວຂ້ອງ. ລັດຖະບານຈຶ່ງຕ້ອງໄດ້ຈັດກອງປະຊຸມຄັ້ງນີ້ຂຶ້ນ ເພື່ອສ້າງແຜນງານ, ຄູ່ມື ແລະ ການແນະນຳໃນການປ້ອງກັນ ທີ່ມີການຮ່ວມມືຈາກຫຼາຍພາກສ່ວນ ເພື່ອເຮັດໃຫ້ການຫຼຸດຜ່ອນພາວະເລືອດຈາງຂອງແມ່ ແລະ ເດັກໃນ ສປປ ລາວ.